ທູດສະຫະພາບເອີຣົບຢືນຢັນວ່າ ຈະພະຍາຍາມຢ່າງສຸດຄວາມສາມາດໃນການເປັນຂົວຕໍ່ ຊຸກຍູ້ເສີມຂະຫຍາຍການພົວພັນຮ່ວມມື. ວັນທີ 5 ພະຈິກ 2025 ທ່ານ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ມາກ ກັລລາເກີ ເອກອັກຄະລັດຖະທູດແຫ່ງສະຫະພາບເອີຣົບ EU ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ບຸນເຫຼືອ ພັນດານຸວົງ ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຊົມເຊີຍຕໍ່ການປະຕິບັດໜ້າທີ່ຢ່າງຫ້າວຫັນຂອງທ່ານທູດ, ພ້ອມທັງຕີລາຄາສູງຕໍ່ສາຍພົວພັນອັນດີ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພາບເອີຣົບ ຕະຫຼອດໄລຍະ 50 ປີຜ່ານມາ. ພ້ອມກັນນັ້ນ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ຍັງໄດ້ສະແດງຄວາມຂອບໃຈຕໍ່ສະຫະພາບເອີຣົບ ທີ່ໃຫ້ການຊ່ວຍເຫຼືອແກ່ການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເຊື່ອໝັ້ນວ່າ ການມາປະຕິບັດໜ້າທີ່ການທູດຂອງທ່ານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະປະກອບສ່ວນຊຸກຍູ້ໃຫ້ມີການຮ່ວມມືກັນຢ່າງໃກ້ຊິດ ລະຫວ່າງ EU ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ຫຼາຍຂຶ້ນກວ່າເກົ່າ, ໄປຄຽງຄູ່ກັບການສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອແກ່ການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງແຫ່ງຊາດ ແລະ ຍັງຢືນຢັນເຖິງແນວທາງນະໂຍບາຍຕ່າງປະເທດຂອງພັກ ລັດຖະບານລາວ ໃນການເປີດກວ້າງການພົວພັນກັບບັນດາພັກການເມືອງ ແລະ ບັນດາປະເທດທົ່ວໂລກ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ. ທ່ານທູດ ມາກ ກັລລາເກີ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ທ່ານຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ທີ່ໄດ້ໃຫ້ກຽດຕ້ອນຮັບໃນຄັ້ງນີ້, ພ້ອມທັງຊົມເຊີຍຜົນສຳເລັດໃນການສ້າງສາພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມນັ້ນ, ທ່ານທູດໄດ້ຢືນຢັນວ່າ ຈະພະຍາຍາມຢ່າງສຸດຄວາມສາມາດ ໃນການເປັນຂົວຕໍ່ຊຸກຍູ້ເສີມຂະຫຍາຍການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພາບເອີຣົບໃນຂົງເຂດຕ່າງໆ ທີ່ສອງຝ່າຍມີທ່າແຮງໃຫ້ນັບມື້ນັບຫຼາຍຂຶ້ນ.